ສະບາຍດີ, ມື້ນີ້ຂ້າພະເຈົ້າຊິພາໄປເບິ່ງວັດວຽງທອງ ບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົາເອງເດີພີ່ນ້ອງເດີ. ໄປ ເຂົ້າໄປເບິ່ງນຳກັນເນາະ. ວັດນີ້ຕັ້ງຢູ່ບ່ອນໃດນະ ກະຫຼາຍຄົນກະຊິຮູ້ຢູ່ເນາະ, ບາງຄົນກະຊິບໍ່ຮູ້. ທາງເຂົ້າໄປຕັ້ງແຕ່ທາງຕັດໃໝ່ຖະໜົນສາຍເໜືອເນາະ, ເຂົ້າມາກະຊິປະມານ 200-300 ແມັດນີ້ແຫຼະ. ນີ້ຮອດແລ້ວ. ແລ້ວເຮົາມາຍ່າງເລາະເບິ່ງນຳກັນ. ວັດນີ້ເວົ້າງ່າຍໆ ກໍຄືເປັນວັດກຳມະຖານ, ເພິ່ນຈະຢູ່ແບບສະຫງົບເນາະ, ບໍ່ຄ່ອຍເຫັນເພິ່ນດອກ, ເພິ່ນຈະຢູ່ກຸດໃຜກຸດມັນ. ດຽວເຮົາໄປເລາະເບິ່ງສະຖານທີ່ນຳກັນ. ຢູ່ນີ້ໜ້າຈະເປັນຖ້ຳເນາະ, ເພິ່ນໄດ້ກໍ່ເຮັດເປັນອ່າງໄວ້ ແລ້ວກໍລ້ຽງປາລ້ຽງຫຍັງ, ເພິ່ນຂຽນໃສ່ວ່າຖ້ຳ. ດຽວເຮົາຈະເລາະໄປເລາະໄປນະ. ຢູ່ນີ້ເປັນອ່າງສອງອ່າງແຫຼະ, ເພິ່ນກະເຮັດເປັນບ່ອນປ່ອຍປູປ່ອຍປາ ໃຫ້ອອກຕົນຍາດໂຍມຫັ້ນແຫຼະ ມາປ່ອຍສິ່ງທີ່ມີຊີວິດ, ປ່ອຍສັບພະສັດເນາະ, ເອົາບຸນ ໂຜດສັດເອົາບຸນຫັ້ນນະ. ຫຼາຍຄົນກໍຊິເຄີຍມາເນາະ, ຫຼາຍຄົນກໍຊິບໍ່ຮູ້ວ່າວັດດົງນາທອງນີ້ຢູ່ບ່ອນໃດ. ບໍ່ແມ່ນວັດດົງນາທອງເນາະ, ວັດວຽງທອງ ບ້ານດົງນາທອງ ຢູ່ທາງໄປຄິວລົດສາຍເໜືອ ມາທາງປາກທາງກໍໄດ້, ມາແຕ່ປາກທາງມາ ກໍແຖວຮອດທາງຕັດໃໝ່, ທາງຕັດໃໝ່ໄປໜອງບຶກ ແລ້ວກາຍມາໜ້ອຍໜຶ່ງ ແລ້ວກໍມີທາງແຍກເຂົ້າເບື້ອງຊ້າຍມື. ຄັນວ່າມາແຕ່ທາງຖະໜົນ 13 ເໜືອກະທາງໜອງແຕ່ງເນາະ, ມາແຕ່ສີໄຄ, ສົມມຸດວ່າມາແຕ່ສີໄຄມາໜອງແຕ່ງ ແລ້ວກະມັນຊິມີທາງແບ່ງເຂົ້າມາທາງຄິວລົດສາຍເໜືອເບື້ອງຂວາມື ແລ້ວກະລ້ຽວເຂົ້າມາເນາະ, ກາຍຄິວລົດສາຍເໜືອໄປ ແລ້ວກະລ້ຽວຂວາເຂົ້າມາ. ນີ້ເຫັນແມ່ຂາວສອງອົງ ເພາະວ່າຕອນນີ້ເປັນເວລາປະມານ 9 ໂມງ ເພິ່ນໜ້າຊິສັນເຂົ້າແລ້ວ ເພິ່ນກໍຊິພັກຜ່ອນນີ້ແຫຼະ. ມື້ນີ້ເພິ່ນປັ້ນຫຸ່ນພະອາຈານໄວ້ ອາຈານໃຫຍ່ເນາະ. ບໍ່ຄຸ້ນໜ້າເນາະ ມັນກໍເຫົ່າເປັນທຳມະດາ. ຢ້ານມັນໂດດໃສ່ ດີແຕ່ມັນບໍ່ຂົບ. ອັນນີ້ມັນກຸດຄູບາ ເພິ່ນຈະໄປເຮັດກຸດນ້ອຍໆເນາະ ກຸຕິນ້ອຍໆ ຂອງໃຜຂອງມັນ ແລ້ວກະຢູ່ປະຕິບັດທຳຫັ້ນ. ວັດນີ້ຫຼາຍຄົນກໍຊິເຄີຍໄດ້ຮູ້ເນາະ ໄດ້ຍິນຊື່ສຽງ ເປັນວັດທີ່ມີຊື່ສຽງເດ້ເນາະ ເພາະວ່າພະອາຈານເພິ່ນເປັນນັກປະຕິບັດທຳຫັ້ນນະ. ຜູ້ໃດໄປສາຍນີ້ ສາຍບຸນກໍຊິຮູ້ດີວ່າເພິ່ນເຮັດອີ່ຫຍັງແດ່ຢູ່ນີ້. ເພິ່ນຈະຈັດເຮັດເປັນສູນປະຕິບັດທຳກຳມະຖານ 7 ມື້ບໍ ຫຼືວ່າເດືອນໜຶ່ງຈັ່ງຊີ້ ເພິ່ນຈະມີເນາະ ລະດູການເພິ່ນ ເພິ່ນຈັດຢູ່ນີ້ ແລ້ວກໍພະສົງມາແຕ່ຫຼາຍບ່ອນທີ່ວ່າຢາກມາປະຕິບັດທຳຫັ້ນແຫຼະ. ຈະມີຢູ່ວັດນີ້ ແລ້ວກະເພິ່ນຈະຈັດຫຼາຍໆບ່ອນເນາະ ຄືວັດນາຄູນນ້ອຍຊີ້ ວັດວຽງທອງ ວັດປ່າເລໄລບໍ ວັດຫຼາຍໆບ່ອນເນາະ ເພິ່ນເຮັດເຂົ້າກຳ ເຂົ້າປະຕິວັດສະກຳ ກໍຄືມີພະສົງຫຼາຍໆອົງມາແຕ່ຕ່າງບ່ອນຕ່າງທີ່ ເພິ່ນຢາກມາປັດເປົ່າເກົາກິເລດເນາະ ມາຢູ່ແບບ ເອີ້ນວ່າຈັ່ງໃດວະ ມາປະຕິບັດຫັ້ນແຫຼະ ແລ້ວກໍຟັງທຳມະເທດສະໜາຈາກພະອາຈານໃຫຍ່ຈັ່ງຊີ້ ຢູ່ເປັນຄະນະ. ອັນນີ້ກໍຄືອົງລືສີນະ ເພິ່ນປັ້ນມາ. ຢູ່ວັດນີ້ກໍເຂົ້າມາເຢັນເດ້ ມັນມີແຕ່ປ່າເດ້ເນາະ ແຕ່ວ່າກໍມີຍຸງຫຼາຍ ຍຸງຫຼາຍໆ ເພິ່ນລ້ຽງສັດ ສັດປ່າ. ມາໂຊນນີ້ມີແຕ່ພະລືສີເນາະ. ແລ້ວເຮົາເລາະໄປຕໍ່ ຍ່າງມາທາງຟາກບ່ອນນີ້ ສ່ວນຫຼາຍເພິ່ນຊິເປັນກຸຕິຂອງພະອາຈານເພິ່ນເນາະ ພະອາຈານ ຫຼືວ່າຄູບາ ເພິ່ນຈະອາໄສຢູ່ນີ້ ຢູ່ອົງດຽວ ອົງດຽວນະ ຢູ່ໃຜຢູ່ມັນ ເພິ່ນຈະບໍ່ຄ່ອຍລົມກັນ. ນີ້ ອັນນີ້ຊິພາໄປເບິ່ງບ່ອນນີ້ ບ່ອນນີ້ແມ່ນບ່ອນພະອາຈານໃຫຍ່ເພິ່ນໄປນັ່ງສະມາທິ ເພິ່ນຈະເຮັດບ່ອນໄວ້ສະເພາະເນາະ ຢູ່ບ່ອນນີ້. ໂອ້ ເປັນຕາຢ້ານເດ້ ແຕ່ວ່າບ່ອນນີ້ແມ່ນບ່ອນບຸນເນາະ. ຢູ່ຂ້າງໃນນີ້ເປັນບ່ອນເພິ່ນນັ່ງເຂົ້າ ບ່ອນເພິ່ນນັ່ງເຂົ້າກຳມະຖານ. ບ່ອນນີ້ແມ່ນບ່ອນພະອາຈານໃຫຍ່ເພິ່ນເດີ. ຢູ່ຂ້າງໃນນີ້ມີບ່ອນນັ່ງສະມາທິເນາະ ແລ້ວກະມີບ່ອນພັກຜ່ອນ ຈະບໍ່ໃຫຍ່ ສ່ຳພໍຢູ່ໄດ້ ຢູ່ໄດ້ຢູ່ສອງອົງປະມານນີ້. ແຕ່ວ່າຢູ່ນີ້ມັນຢູ່ກ້ອງຕົ້ນໂພເນາະ ກາງຄືນນີ້ຄືຊິບໍ່ກ້າດອກເນາະ ຜູ້ໃດບໍ່ແມ່ນສາຍ ແບບວ່າສາຍປະຕິບັດແທ້ນະ. ຄືຂ້າພະເຈົ້າມາຕອນກາງເວັນຈັ່ງຊີ້ ກໍຍັງແບບຢ້ານໆ ແຕ່ທີ່ຈິງແມ່ນບ່ອນນີ້ແມ່ນບ່ອນເພິ່ນປະຕິບັດທຳເນາະ ເອົາບຸນ ເປັນບ່ອນບຸນ ບ່ອນສ້າງບຸນສ້າງກຸສົນນັ້ນແຫຼະນີ້. ອັນນີ້ກໍຄືກັນ ບ່ອນເພິ່ນເຂົ້າມາເຮັດໃຫ້ພະສົງສາມະເນນເນາະ ຜູ້ທີ່ມາປະຕິບັດທຳຊີ້ ເຂົ້າມານັ່ງສະມາທິ. ອັນນີ້ຈະສະຫງົບດີ ກາງຄືນນີ້ ໂອ້ຍ ມິດງຽບ. ຕົ້ນໂພຕົ້ນນີ້ໜ້າຈະຫຼາຍສິບປີຢູ່ເນາະ. ຂ ຄັ້ງໜຶ່ງຂ້າພະເຈົ້າເຄີຍມີໂອກາດໄດ້ມາປະຕິບັດທຳຢູ່ບ່ອນນີ້ຄືກັນ ຕັ້ງແຕ່ດົນແລ້ວເນາະ ແຕ່ຄາວເປັນສະມະນະ ແຕ່ປີ 2012 2013 ນີ້ແຫຼະ ເຄີຍໄດ້ມີໂອກາດໄດ້ມາເຮັດບຸນນຳເພິ່ນຢູ່ນີ້ ມາປະຕິບັດທຳ ແຕ່ວ່າຜ່ານມາດົນແລ້ວເນາະ ຜ່ານມາດົນ ວັດເພິ່ນກະຍັງ ຂ້າງໃນນີ້ກະຍັງຄືເກົ່າ ເພິ່ນກະບໍ່ທັນໄດ້ປັບປຸງອີ່ຫຍັງຫຼາຍ ແຕ່ວ່າເພິ່ນກະສ້າງເນາະ ຢູ່ຂ້າງນອກ ເພິ່ນສ້າງສູນປະຕິບັດທຳໃໝ່ ຫຼັງບັກໃຫຍ່ ອັນທີ່ເຮົາກາຍມາເມື່ອກີ້ ດຽວຕອນອອກເມືອເລີຍຊິຖ່າຍໃຫ້ເບິ່ງ ນີ້ເນາະ ແຕ່ກ່ອນຂ້າພະເຈົ້າກະເຄີຍມາຢູ່ ມາພັກຢູ່ນີ້ແຫຼະ ມາປະຕິບັດທຳ ເປັນເວລາ 15 ມື້ເນາະ ມາເຂົ້າກຳຫັ້ນນະ ຢູ່ນີ້ຈະເປັນ ເພິ່ນຈະຈູດສົບຢູ່ເນາະ ແຕ່ວ່າບໍ່ຮູ້ວ່າຕອນນີ້ນີ້ເພິ່ນຍັງຈູດຢູ່ບໍ່ ມັນມີເຕົາດໍຢູ່ຫັ້ນ ແຕ່ກ່ອນໜ້ານີ້ຫັ້ນເພິ່ນຈູດ ແຕ່ວ່າຕອນນີ້ບໍ່ແນ່ໃຈເນາະວ່າເພິ່ນຍັງອະນຸຍາດໃຫ້ເອົາສົບເຂົ້າມາຈູດຢູ່ບໍ່. ບ່ອນປ່າບ່ອນນີ້ຕອນກາງຄືນນີ້ແມ່ນພະສົງເນາະ ເພິ່ນຈະຍ່າງ ເພິ່ນເດີນຈົງກົມ ເວົ້າງ່າຍໆກໍຄືເດີນເບິ່ງລົມຫາຍໃຈເຈົ້າຂອງ ພາສາພະເພິ່ນເນາະ ເພິ່ນຈະມັກມາຢືນຍ່າງ ພຸດໂທ ພຸດໂທ ຫັ້ນແຫຼະ ຜູ້ໃດໄປສາຍນີ້ຊິຮູ້ດີ. ມື້ນີ້ກໍຖືວ່າເປັນມື້ງາມຍາມດີແລ້ວເນາະ ຂ້າພະເຈົ້າກໍຖືໂອກາດຍາດເວລາມາຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນ. ຫຼາຍຄົນຢາກມາຊີ້ ຢາກມາເຫັນແຕ່ບໍ່ມີໂອກາດໄດ້ເຫັນ ກໍເບິ່ງຄລິບນີ້ກໍຫວັງວ່າຄລິບນີ້ຊິເປັນປະໂຫຍດຫັ້ນແຫຼະເນາະ ໃຫ້ກັບຫຼາຍໆຄົນ ຜູ້ທີ່ຢາກມາເບິ່ງມາຊົມ ຫຼືວ່າຢາກມາປະຕິບັດທຳ ຕອນເພິ່ນມີ ຕອນເພິ່ນໄດ້ຈັດເນາະ ໄດ້ຈັດເຮັດກິດຈະກຳທາງສາສະໜາ ກໍມາໄດ້ເນາະ ວ່າມັນເປັນແນວໃດ ເປັນສະຖານທີ່ແນວໃດຊີ້ນະ ຫຼືວ່າອອກຕົນຍາດໂຍມຢາກມາບວດຊີພາມ ຢາກມາປະຕິບັດທຳນຳເພິ່ນໃນຊ່ວງເວລາວັນພະວັນສິນບໍ່ ຈັ່ງຊີ້ກໍມາໄດ້ເນາະ. ເດ້ ອັນນີ້ແມ່ນຫຼັງໃໝ່ທີ່ເພິ່ນກຳລັງສ້າງ ແຕ່ວ່າຍັງບໍ່ທັນສຳເລັດເນາະ. ຫຼັງນີ້ ໂອ້ ໃຫຍ່ອະລັງການອີ່ຫຼີ. ໂອເຄ ເອົາ ມາຮອດນີ້ແລ້ວກໍຂໍໃຫ້ບຸນຄ້ຳນຳສູ່ເບິດທຸກຜູ້ທຸກຄົນເດີ ທີ່ເບິ່ງຄລິບນີ້ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີເຈົ້າ ໃຫ້ໄດ້ບຸນນຳກັນຫຼາຍໆເນາະ. ສາທຸ.